ສະບາຍດີທຸກຄົນ, ມື້ນີ້ກໍມາພົບກັບແກ້ວບາດໄດ້ຕົ້ນສະບັບສາວລາວເນາະ. ນີ້ຊິພາທຸກຄົນໄປຫາໜໍ່ໄມ້ນຳກັນ. ໜໍ່ໄມ້ນີ້ກໍຈະຢູ່ຂ້າງໆບ້ານເຮົານີ້ແຫຼະເນາະ. ເຮົາຈະມາລອງເບິ່ງວ່າມັນຊິໄດ້ຢູ່ບໍ່. ແກງຫຼືບໍ່ມື້ນີ້? ຊ່ວງນີ້ເປັນຜ່ານ ຜ່ານຂີ້ໝູ. ເອົາ ໄປອີກລະ ເຮັດ ເຮັດ ແກ້ວເຫັນແລ້ວ ແກ້ວເຫັນເອງໂຕນີ້ ແກ້ວກໍຕ້ອງໄດ້ຈັບ ເອງ. ແມງເຫງົາ ແມງເຫງົາ ໃສ ຮົກຂະໜາດເນາະ ແຕ່ວ່າກໍບໍ່ເປັນຫຍັງ ສູ້ຄືເກົ່າເນາະ ສູ້ເພື່ອໜໍ່ໄມ້ ສູ້ເພື່ອ FC ເນາະ. ຂໍເພິ່ນໄປແກງສອງສາມໜ່ວຍນະ. ແມ່ນ ບໍ່ເອົາຫຼາຍດອກພີ່ນ້ອງ ສ່ຳແກງໜຶ່ງນີ້ລະ ມັນຄືແຂງ ເຈົ້າສັກຄັກ ດອດຢູ່ບໍ່? ສຽມກະລ່ອນຢູ່. ນີ້ ຢ່າຊິວ່າໄລ່ແຕ່ຍອດມັນຊະລະ. ລັບສຽງ ເດ້ ເດ້ ຍັງໜ້ອຍໜຶ່ງ ເກືອບຂາດແລ້ວ. ຖືວ່າດັນຫົວໂດດແກ້ວ ຊຸກຫົວ. ໂອ້ ຂາດແລ້ວພີ່ນ້ອງ ຂາດແລ້ວ. ໝານໆໆ ພີ່ນ້ອງ ໝານຢູ່ເດີ. ໄດ້ຢູ່ ໄດ້ຢູ່. ມາ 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 ພໍໄດ້ແກງຢູ່ຕົວນີ້ ພໍໄດ້ແກງຢູ່. ໂອ້ຍ ຮ້ອນກໍພໍຮ້ອນ ເຫື່ອແຕກເດ້. ເຮົາກໍໄລ່ມາແລ້ວພີ່ນ້ອງ ນີ້ ແລ້ວມັນເຫ່ຍເບິ່ງໜຶ່ງນີ້ ເກັບເອົາຄືນ ເພາະວ່າມັນບໍ່ມີ ຢ້ານແກງ ຢ້ານມັນແກງບໍ່ອີ່ມຫັ້ນນະ ເອົາໄປແກງ. ຊອກຫາຢູ່ ຢ້ານເຂົາເຫັນ. ນີ້ ມາແນະນຳນີ້ ໝາກໄຟພີ່ນ້ອງ ໝາກໄຟ ໝາກໄຟຫວານເນາະ ໝາກໄຟຫວານ. ພຸ້ນ ຫ້ອຍເຫັດລາບຊາບຢູ່ພີ່ນ້ອງເອີຍ ຢູ່ເທິງຕົ້ນພຸ້ນ. ໂອ້ຍ ບັດມັນສຸກແລ້ວ ແກ້ວຊິມາຂຶ້ນ ມາຂໍກິນໝາກໄຟເພິ່ນຈັກໜ້ອຍພວງໜຶ່ງນີ້ແຫຼະ ບໍ່ເອົາຫຼາຍດອກ ຂໍສ່ຳໜຶ່ງນີ້ລະ. ເພາະວ່າມາຊິມໃຫ້ພີ່ນ້ອງໄດ້ເບິ່ງນຳກັນວ່າມັນຫວານແທ້ບໍ່. ແຕ່ຕອນນີ້ມັນຍັງບໍ່ທັນສຸກເນາະ ປະໄວ້ກ່ອນ. ຕອນນີ້ກໍຄືຫາໜໍ່ໄມ້ ໜໍ່ໄມ້ສັງໄພກໍບໍ່ທັນປົ່ງພີ່ນ້ອງ ຝົນບໍ່ທັນຕົກ ມີແຕ່ໜໍ່ໄມ້ໄຜ່ ໜໍ່ໄມ້ໄຜ່ ໄຜ່ໃຫຍ່ ໄຜ່ບ້ານ. ທາງຄົນ ທາງດາວເຂົາຊິເອີ້ນໜໍ່ໄມ້ໄຜ່ບ້ານ ມັນກໍໃຫຍ່ໆຫັ້ນນະ. ແມ່ນ ເຂົາເອີ້ນໜໍ່ໄມ້ໄຜ່ບ້ານພີ່ນ້ອງ. ແຕ່ທາງອື່ນຫັ້ນກະເອີ້ນຄືກັນບໍ່? ໄຜ່ໃຫຍ່ເອີ້ນໄຜ່ບ້ານເດ້. ບໍ່ ໂຕນີ້ຊິເອີ້ນໜໍ່ໄມ້ສັງໄພເດ້. ແມ່ນ ນີ້ໜໍ່ໄມ້ສັງໄພ ເຂົາຊິເອີ້ນໜໍ່ໄມ້ສັງໄພ. ນີ້ເດີພີ່ນ້ອງ ເຮົາຊິມາລອງຊິມໝາກໄຟເພິ່ນກ່ອນ ຂໍຈັກ ໜ່ວຍ ໜ່ວຍໜຶ່ງ ລອງເບິ່ງ. ມັນບໍ່ທັນສຸກ ແລ້ວກະຢາກເນາະ ວ່າມັນຊິແຊບຫຼືບໍ່. ບໍ່ສຽງ ສົ້ມແທ້ວະ. ນີ້ໜ່ວຍມັນພີ່ນ້ອງ. ເອົາອີກໜ່ວຍທີສອງ ມັນບໍ່ທັນຮູ້ລົດຊາດ. ບໍ່ ເອົາ ໂຕຄືບໍ່ປອກເປືອກບໍ່ຫຍັງ? ບໍ່ ຍຳໄດ້ບໍ່? ຍຳໄດ້ແລ້ວ. ບໍ່ ມັນແຊບເດ້. ອີ ຈ້ຳກັບມີເກືອຫັ້ນລະ. ເອົາ ເອົາໄປກິນດີລະ. ນັ້ນນະພວງ ຂໍແລ້ວຈັກພວງ. ລອງເບິ່ງກ່ອນ. ບໍ່ເຫັນຈັກເທື່ອ. ບໍ່ເຫັນດອກ ເຫັນແຕ່ໝາ. ຢ້ານມັນສວບຂາຢູ່. ຄືແຫ້ງແທ້ວະ. ບໍ່ມີຊ້ຳພີ່ນ້ອງເອີຍ. ຄືຊິໄດ້ຊ່ຳນີ້ແຫຼະ ຄື. ເອົ້າ. ນີ້ໆໆ ເຕົ່າມັນ ນີ້ຊິເອີ້ນເຕົ່າມັນ. ໂອ້ ໂອ້ຍ ໄດ້ຢູ່ ໝານຢູ່ ໝານຢູ່ພີ່ນ້ອງ. ເດ້ ມີເຕົ່າມີໜໍ່ນຳ. ນີ້ເຂົາຈະເອີ້ນເຕົ່າ ຖ້າມັນພົ້ນອອກມາຈາກດິນນີ້ ເຂົາຊິເອີ້ນວ່າໜໍ່ມັນພີ່ນ້ອງ. ບໍ່ ເອີ້ນໜໍ່ເບິດບໍ່? ເຫງົາ ເຫງົາ. ນີ້ກະເຕົ່າມັນ ອັນນີ້ແໜງມັນ. ໂອ້ ມີແຕ່ເພ້ຍ ຄືແຂງແທ້ ແຂງ. ໂອ້ ນີ້ແຫຼະ ມັນເປັນເຕົ່າມັນໄງ ມັນກະຊິບໍ່ອັນນີ້ ມັນຊິບໍ່ໜໍ່ໃຫຍ່. ອັນນີ້ມັນຊິໄດ້ບໍ່? ໂອ້ ໜໍ່ສອງໜໍ່ ນີ້ ອູ້ ໂຕນີ້ ນີ້ໜໍ່ມັນ ມຸດແຕກເລີຍ. ໂອ້ ບໍ່ໄດ້ ບໍ່ໄດ້ ຕ້ອງໄປຝັ່ງພຸ້ນ. ຜ່ານມາໜໍ່ສຸດທ້າຍບໍ່ ສຽມຫຼຸດ ບໍ່ຄຸ້ມກັບໂຕນີ້ແຫຼະບັດນີ້. ໂອ້ຍ ພີ່ນ້ອງເອີຍ ເຕົ່າມັນ ນີ້ກະແມ່ນ ແມ່ນ ໃສ ບໍ່ ແໜງມັນບໍ່? ໂອ້ ນີ້ ນີ້ ນີ້ບໍ່? ບໍ່ ອູ້ ໂອ້ຍ ກ້ອນນີ້ຄືໝານແທ້ວະ. ເອົ້າ ໂອ້ ໄດ້ຢູ່ເດ້ ຫວານ ໜໍ່ນາງດິນມັນຊິຫວານ ຈ້ຳແຈ່ວ. ໂອ້ ບໍ່ ບໍ່ ໝາຍເຖິງວ່າເອົາໄປຈ້ຳແຈ່ວ ຄັນບໍ່ຫັກ. ກະບີ ບໍ່ແຫຼະເນາະ ຈັບອັນນີ້ມັນ ມັນຈັ່ງບໍ່ເປື້ອນ ບໍ່ຄາຍ. ອັນໜໍ່ໄມ້ອັນນີ້ມັນບໍ່ຄ່ອຍຄາຍຄືໜໍ່ໄມ້ທາງໄທ. ເອີ ນະ ໄດ້ ໄດ້ແລ້ວເນາະ. ມັນແມ່ນຢູ່ ແຕ່ວ່າມັນແຂງ. ເອົາໝາກໄຟມາເມື່ອກີ້ນີ້ ມັນບໍ່ກິນສົມເນາະ. ນີ້ ບໍ່ ໂອ້ຍ ໄກ່ມັນອັນນີ້ໄວ້ໃຫ້ພ້ອມ ເຄຍໄວ້ໃຫ້. ໂອ້ຍ ຈັກຄວາມແທ້ວະ. ນີ້ໜໍ່ໃຫຍ່ໆນະ ເຂົາເອົາໄປແລ້ວນີ້ ເຫຼືອແຄ່ໜໍ່ນ້ອຍກໍບໍ່ເປັນຫຍັງ. ໂອ້ ໂອ້ ຢູ່ຂ້າງໃນພຸ້ນ ຂ້າງໃນກໍມີ. ໂອ້ ກໍບໍ່ມີຢູ່ເດ້ ບາດດຽວ. ເມື່ອກີ້ສັບບໍ່ຖືກ ໄປສັບເອົາໂຕແຂງໆມັນ. ບໍ່ ບໍ່ເອົາດອກ ເອົາມັນຍາວໆກ່ອນ ຍາວບໍ່ແຮງ. ເກີນແຫຼະ ເກີນ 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 ເກີນມະນຸດແລ້ວ. ໂອ້ຍ ເບິ່ງພຸ້ນພີ່ນ້ອງ ເບິ່ງພຸ້ນ ເຫງົາດຽວນະ ເຫງົາດຽວ ຢູ່ຂ້າງໃນພຸ້ນອີກ. ປາດ ໂອ້ my god ໂອ້ ຄັກໆໆ ວາງໄວ້ນີ້ກ່ອນ. ໂອ້ຍ ມາຫາດອກ ມາເອົາກ້ອນນີ້ກໍພໍແຫຼະ ຍັງໄປໝູນໝູປ່າພາລົງໂຕຫົກໆພຸ້ນອີກ. ໄດ້ຕົງທີ່ນ້ຳ. ໂອ້ຍ ເບິ່ງພຸ້ນ ໜໍ່ບັກໃຫຍ່ໜຶ່ງຕົວນີ້. ໂອ້ຍ ໜໍ່ດຽວກໍແກງ ຈົບເລີຍ. ໄຂ່ມົດແດງໃສ່ເນາະ ເນາະ ໄປຫາໄຂ່ມົດແດງ. ໂອ້ຍ ຕົງນີ້ນ້ຳ ສາວເລັກບໍ່ມາ ມື້ນີ້ບໍ່ມີສາວເລັກ. ສາວເລັກຮ້ອນຫຼາຍ ບໍ່ຢາກອອກຈາກຫ້ອງແອເລີຍມື້ນີ້. ມາບໍ່ຄົບເດີ ມາບໍ່ຄົບທີມງານ. ຕາຍຄັກ ນີ້ ໄດ້ແລ້ວ ໜໍ່ທີສອງ ແຕ່ໜໍ່ແດກເອົາແລ້ວ ມັນເອົາມາບໍ່ໄດ້ ຍິງໄປ ດຽວຊ່ວງນີ້ບໍ່ໄດ້ ກໍເລີຍບໍ່ແຄແດ່ ມັນມີຫຼາຍ ຂ້າງໃນພຸ້ນມັນກຳລັງໂຄດ ແຕ່ມັນເອົາບໍ່ໄດ້ດອກ ວາງກ່ອນ. ໂອ້ ຈັ່ງໃດທຸກຄົນ ເມື່ອຍ ເຫັນແລ້ວເມື່ອຍແມ່ນບໍ່? ແຕ່ຜູ້ອັນນີ້ກໍຍັງເມື່ອຍພໍແຮງຢູ່. ເອົ້າ ບຸ້ຍ ບໍ່ແມ່ນເດ້ ໂອ້ ນຶກວ່າໂຕສັບເນາະ ແຮງສູດໄປສູດ ໂອ້ຍເນາະ. ນີ້ລະ ພໍໄດ້ແກງ ມັນຄືເອົາບໍ່ລະ? ໂອ້ຍ ຄືເປັນແບບນີ້ວະ? ມັນຂາມັນ ນີ້ ເຄຍໄປຂ້າງ ມາຮອດເຮືອນແລ້ວພີ່ນ້ອງ. ນີ້ຄືໜໍ່ໄມ້ຂອງເຮົາ ນີ້ ໂຕນີ້ໜໍ່ສຸດທ້າຍ ແຕ່ວ່າບໍ່ໄດ້ຖ່າຍເອົາຕອນສັບເອົາຫັ້ນນະ. ນີ້ໜໍ່ໃຫຍ່ແຮງ ໃຫຍ່ກວ່າໝູ່. ໂຕນີ້ເປັນ signature the best ອັນດັບໜຶ່ງໂຕນີ້ ເພາະວ່າລົງທຶນແຮງ. ເບິ່ງ ໜໍ່ສຸດທ້າຍໄດ້ແຜມາ ແຜໄດ້ນິ້ວນີ້ ນິ້ວກາງເລີຍ. ປູ້ ນ້ຳຫັກຄາ ຕອນສັບອັນນີ້ດຶງອອກມາຫັ້ນນະ ມັນຫັກຄາ ພຸ້ນເດ ເລືອດແຕກເລີຍ. ແຕ່ວ່າຕ້ອງໄດ້ຈິ້ມອັນນັ້ນອອກ ນ້ຳຄາຢູ່ໃນນີ້. ໂອ້ ແກງໜຶ່ງ ເອົາບໍ່ຫຼາຍດອກ ສີ່ຫ້າໜໍ່ນີ້ແຫຼະ ບໍ່ຫຼາຍ. ຮະ ກຽບ ກິນເບິດ.